ດີຄຸນກູຢຽງ ບໍ່ເຫັນໜ້າກັນດົນ ຫຼໍ່ຂຶ້ນກວ່າເກົ່າເນາະ. ສະບາຍດີ ຕົກກົງໝໍເຕັກ ບໍ່ເຫັນໜ້າທ່ານດົນ ທ່ານເທ່ຂຶ້ນ ແລ້ວກໍລວຍຂຶ້ນກວ່າເກົ່າເນາະ. ເຮັດຈັ່ງໃດເຈົ້າຈຶ່ງຮູ້ ຄຸນປູອຽງ? ເຂົາເຈົ້າຊ່າລືກັນທົ່ວຍຸດທະພົບແລ້ວ. ຄຸນປູອຽງ ສົມກັບເປັນຈົມຍຸດທີ່ແທ້ ທີ່ມາຕາມນັດ. ມື້ນີ້ຊິໄດ້ຮູ້ກັນວ່າໃຜຊິໄດ້ຄອງຍຸດທະພົບ ແລະ ຂ້ອຍຊິໄດ້ເປັນໜຶ່ງໃນແຜ່ນດິນນີ້. ມັນບໍ່ງ່າຍຂະໜາດນັ້ນດອກ. ຖ້າທ່ານເອົາຊະນະຂ້ອຍໄດ້ 20 ນາທີ ທ່ານຊິໄດ້ເປັນເຈົ້າຍຸດທະພົບ. ແຕ່ມັນບໍ່ງ່າຍຂະໜາດນັ້ນດອກ. ຂ້ອຍຕ້ອງເອົາຊະນະເຈົ້າໄດ້ແນ່ນອນມື້ນີ້. ກ່ອນຊິປະລອງກັນ, ຂ້ອຍຊິລ້ຽງກາເຟເຈົ້າໜຶ່ງຈອກ. ກາເຟຫຍັງ? ກາເຟເພື່ອສຸຂະພາບຈາກບໍລິສັດເຄືອຂ່າຍ. ລົດຊາດກົມໆດີ. ຂໍຊື້ຈັກແພັກຈັກຊອງໄດ້ບໍ່? ໄດ້. ຊິເອົາຈັກຊອງ ຫຼື ຊິເອົາຈັກແພັກ? ໃຫ້ເຮົາມາສູ້ກັນແລ້ວສາກ່ອນ. ທຸກຄົນບໍ່ເທກ ໝົດເວລາແລ້ວ. ທ່ານບໍ່ສາມາດຊະນະຂ້ອຍໄດ້ ເພາະວ່າເຮົາສະເໝີກັນ. ຕອນນີ້ເຮົາສະເໝີກັນ. ອີກ 2 ປີຂ້າງໜ້າ ເຮົາມາປະລອງກັນໃໝ່. ອີກ 2 ປີ ເຮົາມາເຈີກັນອີກເທື່ອໜຶ່ງ. ຕອນນີ້ຂ້ອຍຊິຟ້າວກັບບ້ານ. ເຈົ້າຈະຟ້າວເມືອແທ້? ຂ້ອຍຈະຟ້າວໄປຖ່າຍໜັງ. ເປັນນັກສະແດງວະນີ້? ເອີ. ເຈົ້າເດ ບໍ່ຟ້າວເມືອບໍ່? ອໍ ຂ້ອຍກໍຟ້າວຄືກັນ. ຟ້າວໄປຫຍັງ? ໄປເຮັດວຽກ. ວຽກຫຍັງ? ເຮັດວຽກຂາຍກາເຟບໍລິສັດເຄືອຂ່າຍ. ວ້າ ຄືຊິລວຍເນາະ. ກໍທຳມະດາ. ໂອເຄ ໂອເຄ. ຂໍໃຫ້ທ່ານລ່ຳລວຍ. ຟ້າວເມືອຫຍັງ? ມາກິນກາເຟນຳເຮົາຈັກຈອກກ່ອນ. ອໍ ແລ້ວມື້ໜ້າມາເຈີກັນໃໝ່. ໂອເຄ ມື້ໜ້າເຈີກັນໃໝ່.